ເຮືອນຕ້ອງມີຄືມີແປ ຫຼືຈົ່ມ ຄຳຈົ່ມຂອງປະຊາຊົນວ່າ ເຮືອນບໍ່ມີຄືບໍ່ມີແປ. ຄຳເວົ້ານີ້ສະທ້ອນເຖິງປະຊາຊົນຢາກໃຫ້ມີການປົກຄອງທີ່ດີຂອງປະເທດ ຂອງສັງຄົມ. ສະທ້ອນໃຫ້ເຫັນວ່າປະຊາຊົນມີຄວາມເປັນຫ່ວງເປັນໃຍຕໍ່ການປົກຄອງ, ການບໍລິຫານປະເທດຂອງພວກເຮົາ ມີບາງຄັ້ງຄາວກໍມີຈຸດອ່ອນ, ຂໍ້ບົກຜ່ອງ. ຕໍ່ກັບເລື່ອງນີ້ ຂ້າພະເຈົ້າຢາກຂໍໃຫ້ທຸກຄົນໄດ້ຄິດ ໄດ້ສຳນຶກວ່າ ພາບຂອງເຮືອນຫຼັງນີ້ ຫຼືວ່າພາບຂອງເຮືອນຫຼັງໜຶ່ງທີ່ຄົນລາວເຮົາມັກປຸກຂຶ້ນນັ້ນ ເປັນທີ່ຢູ່ອາໄສນັ້ນ ຈິງຢູ່ວ່າຕ້ອງມີຄືມີແປທີ່ທົນທານແຂງແຮງ, ແຕ່ຢາກໃຫ້ເຮືອນສາມາດເປັນເຮືອນທີ່ແຂງແຮງທົນທານ ເປັນທີ່ເພິ່ງຂອງຜູ້ຢູ່ອາໄສນັ້ນ ແລະ ມີຄວາມໝັ້ນໃຈນັ້ນ, ເຮືອນຫຼັງນັ້ນຕ້ອງມີເສົາຫຼາຍເສົາ, ແຕ່ເວລາດຽວກັນນັ້ນຕ້ອງມີເສົາຫຼັກທີ່ແຂງແຮງທົນທານ, ມີເສົາທົນທານ, ມີຄືມີແປທີ່ເຂັ້ມແຂງແລ້ວ ຍັງບໍ່ແລ້ວ, ຍັງຕ້ອງມີພື້ນຖານທີ່ກວ້າງຂວາງ ແໜ້ນໜາ ຮອງຮັບທີ່ໄວ້ໃຈໄດ້. ຖ້າພື້ນບໍ່ທົນທານ ບໍ່ກວ້າງຂວາງ ກໍຈະເຮັດໃຫ້ເຮືອນບໍ່ຢູ່ດົນໄດ້ ບໍ່ທົນທານໄດ້ຍາວນານ. ອີກສຳຄັນອີກອັນໜຶ່ງ, ຂ້າພະເຈົ້າຂໍສະເໜີວ່າ ຜູ້ຢູ່ອາໄສຕ້ອງໝັ່ນກວດກາ, ໝັ່ນສ້ອມແຊມຫຼັງຄາ, ບໍ່ໃຫ້ແຕກແຫງ, ບໍ່ໃຫ້ຮົ່ວໃນຍາມຝົນຕົກລົງມາ. ເພາະຖ້າເປັນເຊັ່ນນັ້ນ, ຄົນໃນເຮືອນຈະຢູ່ບໍ່ເປັນສຸກ. ຂໍໃຫ້ແຕ່ລະຄົນນຳໄປວິໄຈເອົາເອງວ່າ ສ່ວນປະກອບຂອງເຮືອນຫຼັງໜຶ່ງນີ້ ມັນທຽບກັບປະເທດໜຶ່ງ, ທຽບກັບສັງຄົມໜຶ່ງ, ໂດຍສະເພາະສັງຄົມລາວຂອງພວກເຮົານັ້ນຄືແນວໃດ. ຂໍຝາກໄວ້ນຳລຸ້ນຄົນນີ້ ແລະ ລຸ້ນຄົນຕໍ່ໆໄປ ຈະເສີມສ້າງເຮືອນຫຼັງໃຫຍ່ຂອງພວກເຮົາ ໃຫ້ໝັ້ນຄົງຖາວອນ, ໃຫ້ປອດໄພ, ໃຫ້ກ້າວໜ້າໄດ້ຄືແນວໃດ.